ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸກະຈາຍສຽງແຂວງຜົ້ງສາລີ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຮອງປະທານປົກຄອງແຂວງຜົ້ງສາລີ ລົງຊີ້ນຳວຽກງານຢູ່ພະແນກການຕ່າງປະເທດແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 13 ມັງກອນ 2026 ທີ່ຫ້ອງປະຊຸມຂອງພະແນກການຕ່າງປະເທດແຂວງຜົ້ງສາລີ, ທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ວຽກງານຕ່າງປະເທດ ໄດ້ລົງເຄື່ອນໄຫວ ແລະ ຊີ້ນຳວຽກງານຕ່າງປະເທດຢູ່ແຂວງຜົ້ງສາລີ. ມີທ່ານ ບຸນຈັນ ໄມ້ຕວນ ຫົວໜ້າພະແນກການຕ່າງປະເທດແຂວງ, ມີຄະນະພະແນກ, ຮອງຫົວໜ້າ, ຮອງຫົວການແຂວງ, ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກການຕ່າງປະເທດເຂົ້າຮ່ວມ. ທ່ານ ບຸນຈັນ ໄມ້ຕວນ ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ ຜ່ານບົດລາຍງານຫຍໍ້ໃນໄລຍະຜ່ານມາຂອງວຽກງານການຕ່າງປະເທດ ໄດ້ເຊີດຊູຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ໄດ້ພ້ອມກັນຕັດສິນໃຈຟັນຜ່າຄວາມຫຍຸ້ງຍາກ ແລະ ອຸປະສັກຕ່າງໆ, ໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງເຊື່ອມຊຶມມະຕິຄັ້ງທີ 11 ຂອງສູນກາງພັກ ຕິດພັນກັບມະຕິ 11 ແລະ ມະຕິ 12 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຂັ້ນຂອງຕົນ ແລະ ບັນດາຄາດໝາຍເສດຖະກິດຂອງແຂວງ ແລະ ຂອງຂະແໜງການຕົນ ລ້ວນແຕ່ໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດ. ຄະນະພັກໄດ້ເອົາໃຈໃສ່ຕໍ່ວຽກງານປັບປຸງກົງຈັກການຈັດຕັ້ງ ແລະ ພັດທະນາບຸກຄະລາກອນ, ທັງປັບປຸງຊັບຊ້ອນບ່ອນປະຈຳການຂອງພະນັກງານໃຫ້ສົມຄູ່ກັບຄວາມຮູ້ຄວາມສາມາດ, ໃຫ້ສອດຄ່ອງກັບຕາມພາລະບົດບາດ ແລະ ສົມຄູ່ກັບຄວາມຮັບຜິດຊອບໃນໜ້າທີ່ການເມືອງໃນໄລຍະໃໝ່. ເຊິ່ງປັດຈຸບັນພະແນກການຕ່າງປະເທດແຂວງຜົ້ງສາລີມີພະນັກງານທັງໝົດ 21 ທ່ານ, ຍິງຫົກທ່ານ ແລະ ດ້ານຂອງປະກອບການຈັດຕັ້ງລັດປະກອບມີສີ່ຂະແໜງ ຄື ຂະແໜງບໍລິຫານຈັດຕັ້ງ ແລະ ກວດກາ, ຂະແໜງຮ່ວມມືສາກົນ ແລະ ພິທີການ, ຂະແໜງກົງສຸນ ແລະ ພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ຂະແໜງຄຸ້ມຄອງວຽກງານຊາຍແດນແຫ່ງຊາດ. ໂອກາດນີ້ ທ່ານ ອຸຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ວຽກງານການຕ່າງປະເທດ ໄດ້ໂອ້ລົມຕໍ່ພະນັກງານລັດຖະກອນພະແນກການຕ່າງປະເທດແຂວງ, ເຊິ່ງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະພະແນກ ໃຫ້ສືບຕໍ່ການຊີ້ນຳນຳພາຕໍ່ພະນັກງານລັດຖະກອນພາຍໃນພະແນກການຕ່າງປະເທດແຂວງຜົ້ງສາລີ, ສືບຕໍ່ວຽກງານການເມືອງແນວຄິດ ພ້ອມທັງປັບປຸງແບບແຜນວິທີເຮັດວຽກ, ສືບຕໍ່ເອົາໃຈໃສ່ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ສືບຕໍ່ຮຽນຮູ້ດ້ານວິຊາສະເພາະ ແລະ ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີເປັນປຶກແຜ່ນ, ຍົກສູງຄວາມຮັບຜິດຊອບຂອງຕົນໄປຕາມຫຼັກການ ແລະ ເງື່ອນໄຂສະພາບຕົວຈິງ, ເພື່ອເຮັດໃຫ້ວຽກງານມີຜົນສຳເລັດເປັນກ້າວໆ. ບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ສະຫຼຸບການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ ແລະ ປູກມ່ອນ ລ້ຽງມ່ອນ ປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ ໄດ້ຈັດຂຶ້ນໃນວັນທີ 5 ມັງກອນ 2026 ນີ້ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ແສງສຸວັນ ສຸລິໄຈ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ສີແສງແສນ ປະທານບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ, ມີບັນດາພະແນກການກ່ຽວຂ້ອງ, ຄະນະກຳມະການປົກຄອງເຈັດເມືອງ, ຂະແໜງການກ່ຽວຂ້ອງ ແລະ ວິຊາການບໍລິສັດດັ່ງກ່າວເຂົ້າຮ່ວມນຳ. ໃນກອງປະຊຸມ ທ່ານ ແສງສຸລິວັນ ສຸລິໄຈ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຂຶ້ນລາຍງານສົ່ງເສີມປູກໝາກແໜ່ງ ແລະ ໝາກເດືອຍເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ ແລະ ປູກມ່ອນລ້ຽງມ່ອນ ປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ, ເຊິ່ງບໍລິສັດດັ່ງກ່າວໄດ້ສົ່ງເສີມປູກ ແລະ ເກັບຊື້ໝາກແໜ່ງມີສອງຊະນິດຄື ໝາກແໜ່ງກວາງຕຸງ ໝາກຍາວ ແລະ ໝາກມົນ. ແລະ ໝາກແໜ່ງປາກຊອງ ເລີ່ມສົ່ງເສີມປູກແຕ່ປີ 2019 ເປັນຕົ້ນມາ ໂດຍຮູບແບບ 2+3 ໃນເຈັດເມືອງ ມີ 35,635 ຄອບຄົວ, ເນື້ອທີ່ 21,982.77 ເຮັກຕາ, ຜົນຜະລິດ 4,971.76 ໂຕນ, ສ້າງລາຍໄດ້ໃຫ້ປະຊາຊົນ 12 ຕື້ກວ່າກີບ. ສຳລັບໝາກເດືອຍມີ 6,561.37 ເຮັກຕາ, ມີ 242 ບ້ານ, 9,022 ຄອບຄົວ, ຜົນຜະລິດ 15,708 ຈຸດເກືອບເທົ່າ 8 ໂຕນ. ໃນກອງປະຊຸມ ຜູ້ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການສົ່ງເສີມປູກ ແລະ ເກັບຊື້ໝາກແໜ່ງ ແລະ ປູກມອນ, ລ້ຽງມອນ ເປັນສິນຄ້າສົ່ງອອກນັ້ນ ໄດ້ຮັບຜົນດີຂຶ້ນເລື້ອຍໆ. ເປີດຫ້ອງການປະສານງານລາວ-ເກົາຫຼີ ປະຈຳແຂວງຜົ້ງສາລີ. ພິທີເປີດຫ້ອງການປະສານງານລາວ-ເກົາຫຼີ ປະຈຳແຂວງຜົ້ງສາລີ ແລະ ມອບຮັບລົດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ມັງກອນ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍການເຂົ້າຮ່ວມຂອງທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ດໍລໍ ຊາ ຈຸນຮີ ຜູ້ອຳນວຍການກົມຊັບພະຍາກອນປ່າໄມ້ຈາກ ສ ເກົາຫຼີ, ທ່ານ ອໍລະຫັນ ບຸນຍາພາລົມ ຮອງຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາທ່ານທີ່ທີມງານມາຈາກ ສ ເກົາຫຼີ, ມາຈາກທີມງານກົມປ່າໄມ້, ທີມງານຫ້ອງການປະສານງານລາວ-ເກົາຫຼີ ປະຈຳນະຄອນຫຼວງວຽງຈັນ, ພະນັກງານວິຊາການຈາກຂະແໜງປ່າໄມ້ ແລະ ກອງຄຸ້ມຄອງສາມປະເພດປ່າ ປະຈຳແຂວງຜົ້ງສາລີເຂົ້າຮ່ວມ. ການເປີດຫ້ອງການປະສານງານດັ່ງກ່າວແມ່ນເພື່ອປະເມີນສາເຫດຂອງການທຳລາຍປ່າໄມ້ ແລະ ການເຮັດໃຫ້ປ່າໄມ້ເສື່ອມໂຊມທີ່ມີຜົນກະທົບຕໍ່ພື້ນທີ່ເປົ້າໝາຍໂຄງການ, ເພື່ອເກັບກຳຂໍ້ມູນທາງດ້ານເສດຖະກິດສັງຄົມຂອງແຂວງ ແລະ ບັນດາເມືອງຂອງແຂວງຜົ້ງສາລີ, ເພື່ອເກັບກຳຄວາມຄິດເຫັນ ແລະ ທັດສະນະຂອງພາກສ່ວນທີ່ກ່ຽວຂ້ອງຢູ່ໃນຂັ້ນທ້ອງຖິ່ນ ຕໍ່ກັບສາເຫດຂອງການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ, ລວມທັງຜົນກະທົບ ແລະ ແນວໂນ້ມການປ່ຽນແປງໃນອະນາຄົດ, ຈັດລະດັບສາເຫດຂອງການທຳລາຍປ່າ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ ແລະ ເພື່ອວິເຄາະສາເຫດ ເຫດຜົນຕົ້ນຕໍຂອງແຕ່ລະສາເຫດການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ, ລວມທັງປະເມີນຄວາມສາມາດ, ຄວາມພ້ອມ ແລະ ຄວາມຕ້ອງການຂອງທ້ອງຖິ່ນໃນການແກ້ໄຂບັນຫາດັ່ງກ່າວ. ຈາກນັ້ນທັງສອງຝ່າຍມີຄຳເຫັນຕໍ່ພິທີ ພ້ອມທັງແນະນຳສະເໜີກ່ຽວກັບໂຄງການລາວ-ເກົາຫຼີຢູ່ແຂວງຜົ້ງສາລີ ແລະ ຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ພ້ອມທັງເປີດປ້າຍ ແລະ ຕັດແຖບຜ້າຢ່າງເປັນທາງການ. ໂອກາດນີ້ ກົມປ່າໄມ້ ສ ເກົາຫຼີ ມອບລົດກະບະໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ຈຳນວນສອງຄັນ, ລວມມູນຄ່າທັງໝົດ 108,000 ໂດລາຕື່ມອີກ. ຕອນບ່າຍຂອງວັນດຽວກັນ, ຄະນະທີມງານ ແລະ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫົວໜ້າຂະແໜງປ່າໄມ້ ໄດ້ເຂົ້າພົບທ່ານ ພອນໄຊ ອອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂອງເຂດເສດຖະກິດ ພ້ອມດ້ວຍຄະນະ. ໂອກາດນີ້ ທ່ານ ດໍລໍ ຊາ ຈຸນຮີ ໄດ້ແຈ້ງການມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກໃນຄັ້ງນີ້ ເພື່ອປຶກສາຫາລືກ່ຽວກັບການຮ່ວມມື ແລະ ກິດຈະກຳຂອງໂຄງການທີ່ຈະຈັດຕັ້ງປະຕິບັດໃນແຂວງຜົ້ງສາລີ, ນຳສະເໜີຮູບແບບ ແລະ ແຜນລົງເກັບກຳຂໍ້ມູນສາເຫດການທຳລາຍປ່າໄມ້ ແລະ ໃຫ້ປ່າໄມ້ເສື່ອມໂຊມ, ລວມທັງຂໍ້ມູນເສດຖະກິດສັງຄົມ. ໂອກາດນີ້ ທ່ານ ພອນໄຊ ອອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂອງເຂດເສດຖະກິດ ໄດ້ສະແດງຄວາມຍິນຍອມຊົມເຊີຍຕໍ່ກັບບັນດາທີມງານ ໄດ້ມາເຄື່ອນໄຫວຢ້ຽມຢາມເຮັດວຽກຢູ່ແຂວງຜົ້ງສາລີໃນຄັ້ງນີ້. ແມ່ນສະແດງເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍ, ໂດຍສະເພາະແມ່ນເພື່ອມາຊຸກຍູ້ວຽກງານກະສິກຳ ແລະ ສິ່ງແວດລ້ອມຂອງແຂວງ. ແຂວງຜົ້ງສາລີເຊັນສັນຍາໂຄງການກໍ່ສ້າງສຸກສາລາກຸ່ມບ້ານໂພນໄຊ ເມືອງໃໝ່. ພິທີເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານ ກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ລະຫວ່າງພະແນກສາທາລະນະສຸກແຂວງຜົ້ງສາລີ ແລະ ບໍລິສັດບຸນທະວີໄຊກໍ່ສ້າງສ້ອມແປງເຄຫະສະຖານ ແລະ ຂົວທາງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ມັງກອນ ປີ 2026 ທີ່ຫ້ອງປະຊຸມຂອງຫ້ອງການ ສາທາລະນະສຸກເມືອງບຸນເໜືອ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີທ່ານ ເລັກ ສຸກສັນ ຕາງໜ້າບໍລິສັດບຸນທະວີໄຊ ເຂົ້າຮ່ວມ, ມີບັນດາທ່ານຜູ້ຕາງໜ້າຈາກຫ້ອງວ່າການແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກສາທາລະນະສຸກແຂວງ, ພະແນກການເງິນແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ຜູ້ຊີ້ນຳວຽກງານບໍລິຫານແຜນການ ແລະ ການເງິນຂອງພະແນກສາທາລະນະສຸກແຂວງ ໄດ້ຂຶ້ນສະເໜີຈຸດປະສົງ ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ຈັດຕັ້ງປະຕິບັດ ແລະ ເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານ ກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 06/ຄປຄ ລົງວັນທີ 7 ມັງກອນ ປີ 2026. ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາບໍລິສັດຜູ້ຊະນະການປະມູນສົມທຽບຫົວໜ່ວຍລາຄາການກໍ່ສ້າງສຸກສາລາ ກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 07/ຄປຄ ລົງວັນທີ 7 ມັງກອນ ປີ 2026. ຈາກນັ້ນກໍໄດ້ຂຶ້ນຮ່ວມເຊັນສັນຍາຢ່າງເປັນທາງການ. ຕາງໜ້າເຈົ້າຂອງໂຄງການຂຶ້ນເຊັນໂດຍແມ່ນທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ແລະ ຕາງໜ້າບໍລິສັດຂຶ້ນເຊັນໂດຍທ່ານ ເລັກ ສຸກສັນ ໂດຍສອງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ ໃນມູນຄ່າ 13,468 ໂດລາ ໂດຍການສະໜັບສະໜູນອົງການຊ່ວຍເຫຼືອດ້ານການແພດແຫ່ງ ສ ເກົາຫຼີ. ຝຶກອົບຮົມສ້າງຄູຝຶກນຳໃຊ້ຄູ່ມືການໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ, ເດັກນ້ອຍຂັ້ນແຂວງ ແລະ ຂັ້ນເມືອງ. ເພື່ອເປັນການສ້າງຄວາມເຂັ້ມແຂງໃຫ້ພະນັກງານໃນການໃຫ້ຄຳປຶກສາປົກປ້ອງແມ່ຍິງ ແລະ ເດັກນ້ອຍຂັ້ນແຂວງ ແລະ ຂັ້ນເມືອງ. ໃນຕອນເຊົ້າຂອງວັນທີ 13 ມັງກອນ 2026 ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການແຂວງ ໄດ້ຈັດໃຫ້ມີການຝຶກອົບຮົມໃນຫົວຂໍ້ຝຶກອົບຮົມສ້າງຄູຝຶກນຳໃຊ້ຄູ່ມືການໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ, ເດັກນ້ອຍ ໃຫ້ແກ່ພະນັກງານສະຫະພັນແມ່ຍິງຂັ້ນແຂວງ ແລະ ຂັ້ນເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ນາງ ຄຳມາລາ ສຸວົງ ກຳມະການພັກແຂວງ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງ. ໃຫ້ກຽດເຂົ້າຮ່ວມຂອງທ່ານ ນາງ ວັນນາລີ ອິນພະພົມ ຮອງຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ພ້ອມດ້ວຍທີມງານມາຈາກສູນກາງສະຫະພັນແມ່ຍິງລາວ, ມີບັນດາທ່ານຄະນະປະທານສະຫະພັນແມ່ຍິງເມືອງຂວາ, ເມືອງສຳພັນ, ເມືອງບຸນເໜືອ ແລະ ສະຫະພັນແມ່ຍິງແຂວງ ເຂົ້າຮ່ວມທັງໝົດ 30 ທ່ານ, ຍິງ 30 ທ່ານ. ທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງ ໄດ້ມີຄຳເຫັນກ່ຽວກັບການຈັດຕັ້ງປະຕິບັດວຽກງານໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຢູ່ແຂວງຜົ້ງສາລີໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານໃນການຈັດຕັ້ງປະຕິບັດວຽກງານໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ. ຈາກນັ້ນ ທ່ານນາງ ວັນນາລີ ອິນພະພົມ ຮອງຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ໄດ້ມີບາງຄຳເຫັນວ່າ ວຽກງານໃຫ້ຄຳປຶກສາແມ່ນເປັນວຽກງານໜຶ່ງທີ່ເປັນເສນາທິການເຮັດໃຫ້ໜ້າທີ່ການເມືອງ ສະເພາະວ່າຂະແໜງໃຫ້ຄຳປຶກສາເຮັດໜ້າທີ່ຮັບຄຳສະເໜີ, ຄຳຮ້ອງ, ຄວາມຮຽກຮ້ອງຕ້ອງການຂອງຜູ້ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງດ້ານຕ່າງໆ ເພື່ອປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ສະນັ້ນຈຶ່ງມີຄວາມຈຳເປັນທີ່ຈະສ້າງຄວາມເຂັ້ມແຂງໃຫ້ພະນັກງານທີ່ຮັບຜິດຊອບວຽກງານໃຫ້ຄຳປຶກສາໃຫ້ມີຄວາມເຂັ້ມແຂງ, ຮູ້ວິທີການ ແລະ ຂັ້ນຕອນຕ່າງໆໃນການໃຫ້ຄວາມຊ່ວຍເຫຼືອຜູ້ຖືກເຄາະຮ້າຍ, ໄດ້ເຂົ້າເຖິງແຫຼ່ງຂໍ້ມູນຂ່າວສານ, ຮັບຮູ້ເຂົ້າໃຈ ແລະ ສາມາດຊ່ວຍເຫຼືອຕົນເອງໄດ້ໃນອະນາຄົດ. ຝຶກອົບຮົມສ້າງຄວາມສາມາດໃນການນຳໃຊ້ປຶ້ມຄູ່ມືໂຄສະນາປ່ຽນພຶດຕິກຳເພື່ອສັງຄົມ ແລະ ຄູ່ມືທັກສະຊີວິດໃຫ້ພະນັກງານຄະນະບໍລິຫານງານຊາວໜຸ່ມແຂວງ ແລະ ເຈັດເມືອງ ໃນລະຫວ່າງວັນທີ 12 ຫາ 13 ມັງກອນ 2026 ທີ່ຫ້ອງປະຊຸມຊັ້ນ 2 ຂອງອົງການຈັດຕັ້ງມະຫາຊົນ, ຄະນະຮັບຜິດຊອບຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ສສປລ ຮ່ວມກັບອົງການຢູນິເຊັບ ໄດ້ຈັດຝຶກອົບຮົມສ້າງຄວາມສາມາດໃນການນຳໃຊ້ປຶ້ມຄູ່ມືໂຄສະນາປ່ຽນແປງພຶດຕິກຳເພື່ອສັງຄົມ ແລະ ຄູ່ມືທັກສະຊີວິດໃຫ້ພະນັກງານຄະນະບໍລິຫານງານຊາວໜຸ່ມແຂວງ ແລະ ຄະນະບໍລິຫານງານຊາວໜຸ່ມເຈັດເມືອງທົ່ວແຂວງຜົ້ງສາລີ. ພາຍໃຕ້ການເປັນປະທານຂອງທ່ານ ນາງ ວັນສະລິນ ບຸນມີໄຊ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຂົ້າຮ່ວມ ແລະ ກ່າວເປີດຝຶກອົບຮົມ ໂດຍທ່ານ ຫຸມພັນ ຈັນທະລາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ. ມີບັນດານັກວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມທັງໝົດຈຳນວນ 26 ທ່ານ. ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນທັງໝົດໄດ້ຮັບຟັງການນຳສະເໜີປຶ້ມຄູ່ມືໃນການໂຄສະນາເພື່ອປ່ຽນແປງພຶດຕິກຳ, ຊຶ່ງນຳສະເໜີໂດຍທ່ານ ນາງ ວັດສະລິນ ບຸນມີໄຊ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການຊາວໜຸ່ມປະຊາຊົນປະຕິວັດລາວ, ຄະນະຮັບຜິດຊອບຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ແລະ ໄດ້ຝຶກອົບຮົມການນຳໃຊ້ປຶ້ມຄູ່ມືພັດທະນາທັກສະຊີວິດໄວໜຸ່ມ ແລະ ເດັກນ້ອຍ, ນຳສະເໜີໂດຍທ່ານ ນາງ ສົງການ ສຸລິວົງຄຳ ຜູ້ຕາງໜ້າຈາກອົງການຢູນິເຊັບ. ນອກນີ້, ນັກສຳມະນາກອນຍັງໄດ້ແບ່ງເປັນກຸ່ມເພື່ອຄົ້ນຄວ້າ ແລະ ກຳນົດຫົວຂໍ້ໃນການສົນທະນາປຶກສາຫາລື ແລ້ວສ້າງກິດຈະກຳຈຳລອງການໂຄສະນາ ໂດຍນຳໃຊ້ປຶ້ມທັກສະທັງສອງ ໃນການລົງໂຄສະນາຢູ່ໂຮງຮຽນ ຫຼື ຊຸມຊົນ ເປັນຕົວຢ່າງ ໂດຍແບ່ງອອກເປັນສີ່ກຸ່ມ ແລະ ຄົ້ນຄວ້າຫົວຂໍ້ ແລະ ວິທີການໂຄສະນາກຸ່ມເປົ້າໝາຍ ໂດຍປະຕິບັດຕາມແຜນພັດທະນາຊາວໜຸ່ມເຍົາວະຊົນ ເພື່ອປົກປ້ອງສິດຜົນປະໂຫຍດ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນກັບຊາວໜຸ່ມ, ໄວໜຸ່ມ ເພື່ອນຳໄປໃຊ້ໃນການໂຄສະນາ ເພື່ອປ່ຽນແປງພຶດຕິກຳທີ່ເກີດຂຶ້ນທາງສັງຄົມ. ເມືອງຍອດອູສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ເພື່ອສືບຕໍ່ຖືສຳຄັນ ແລະ ເພີ່ມທະວີການເຄື່ອນໄຫວໂຄສະນາເຜີຍແຜ່ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການ ເພື່ອເປັນການສຶກສາອົບຮົມປຸກຈິດສຳນຶກໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ທຸກການຈັດຕັ້ງ ແລະ ພົນລະເມືອງທຸກຊັ້ນຄົນ, ໂດຍສະເພາະຊາວໜຸ່ມໄວໜຸ່ມ ຮັບຮູ້ເຂົ້າໃຈ ແລະ ເຮັດໃຫ້ຜົນຮ້າຍໄພອັນຕະລາຍຂອງການສໍ້ລາດບັງຫຼວງ ເປັນຕົ້ນ ກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ສະບັບປັບປຸງປີ 2024 ແລະ ກົດໝາຍວ່າດ້ວຍການກວດກາລັດ ສະບັບປັບປຸງປີ 2022, ການຈັດຕັ້ງປະຕິບັດຍຸດທະສາດຕ້ານການສໍ້ລາດບັງຫຼວງ ສະບັບທີ່ກຳລັງປັບປຸງປີ 2025 ຫາ 2035 ແລະ ນິຕິກຳອື່ນໆ ທີ່ກ່ຽວຂ້ອງໃຫ້ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງນັ້ນ. ມາໃນຕອນເຊົ້າຂອງວັນທີ 13 ມັງກອນ 2026 ທີ່ສະໂມສອນໃຫຍ່ຂອງເມືອງຍອດອູ ໄດ້ຈັດພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ຄືວັນທີ 9 ທັນວາ 2023 ຫາວັນທີ 9 ທັນວາ 2025 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມຫວັງ ສຸມວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີທ່ານ ສົມບູນ ອິນໃຈ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ວຽກງານພະນັກງານ, ມີບັນດາທ່ານຫົວໜ້າ ຮອງຫົວໜ້າຫ້ອງການ, ຫົວໜ້າຮອງກອງບັນຊາການສອງກຳລັງ ປກສ, ປກຊ, ຄະນະພັກຮາກຖານກຸ່ມ, ເລຂາພັກນາຍບ້ານອ້ອມຂ້າງເທດສະບານ ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ໃນພິທີ ທ່ານ ສົມບູນ ອິນໃຈ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ ໄດ້ມີຄຳເຫັນກ່າວເປີດພິທີຢ່າງເປັນທາງການ. ຈາກນັ້ນ ທ່ານ ນາງ ອ່ອນສີ ໃຈພົມ ຮອງປະທານກວດກາພັກລັດເມືອງ ໄດ້ສະເໜີເອກະສານກ່ຽວກັບຄວາມຮູ້ພື້ນຖານໃນການຕ້ານການສໍ້ລາດບັງຫຼວງ. ພ້ອມນັ້ນ ທ່ານ ສົມຫວັງ ສຸມວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ຜ່ານບົດປາໄສເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ຄືວັນທີ 9 ທັນວາ 2023 ຫາວັນທີ 9 ທັນວາ 2025 ເຊິ່ງທ່ານໄດ້ກ່າວວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະເປັນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງ ດ້ວຍຫຼາຍຮູບຫຼາຍວິທີທີ່ລຶກລັບແນບນຽນ, ເຮັດໃຫ້ລັດລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ນ້ອຍ. ພຶດຕິກຳສໍ້ລາດບັງຫຼວງຍັງເປັນການສະແດງອອກຢ່າງເປີດແປນໃນການລະເມີດກົດໝາຍ ລະບຽບການ, ການຂາດຄຸນນະທຳ, ຂາດຈັນຍາບັນ, ຈັນຍາທຳຂອງພະນັກງານລັດຖະກອນໃນອົງການຈັດຕັ້ງຂອງລັດ ແລະ ເອກະຊົນ, ກໍ່ໃຫ້ເກີດມີກຸ່ມກ້ອນ, ພັກພວກ, ຄອບຄົວ, ຈຸ້ມເຈື້ອ, ຍາດພີ່ນ້ອງຮ່ວມຜົນປະໂຫຍດ, ນຳໄປເຖິງຄວາມບໍ່ເປັນເອກະພາບ, ເກີດມີຂໍ້ຂັດແຍ່ງ, ຄວາມແຕກແຍກ. ເພື່ອພຶດຕິກຳຂອງການສໍ້ລາດບັງຫຼວງໄດ້ສະແດງອອກດ້ວຍຫຼາຍຮູບແບບ, ສະຫຼັບຊັບຊ້ອນ, ມີລັກສະນະສັບສົນ, ມີຢູ່ໃນບຸກຄົນ, ກຸ່ມຄົນ ແລະ ກວ້າງອອກຢູ່ສູ່ສັງຄົມ, ການຈັດຕັ້ງ, ເຈົ້າໜ້າທີ່ລັດ, ເອກະຊົນ ແລະ ຜູ້ປະກອບການ. ພ້ອມກັນນັ້ນ, ການເຄື່ອນໄຫວມີລັກສະນະຂ້າມຊາດ ແລະ ອື່ນໆ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດປີ 2000 ໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ 2000 ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງໄດ້ຖືກຮັບຮອງເອົາຢ່າງເປັນເອກະສັນໃນວັນທີ 18 ທັນວາ 2002 ທີ່ນິວຢອກ ປະເທດສະຫະລັດອາເມລິກາ ແລະ ໄດ້ເປີດໃຫ້ປະເທດຕ່າງໆລົງນາມເຂົ້າເປັນສະມາຊິກໃນວັນທີ 9 ຫາວັນທີ 11 ທັນວາ 2003 ທີ່ເມືອງເມຣິດາ ປະເທດເມັກຊິໂກ. ມາຮອດປັດຈຸບັນມີ 190 ປະເທດເປັນພາຄີແລ້ວ. ສຳລັບ ສປປ ລາວ ແມ່ນໄດ້ລົງນາມໃນວັນທີ 10 ທັນວາ 2003 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 25 ກັນຍາ 2009. ກອງປະຊຸມອົງການສະຫະປະຊາຊາດປີ 2003 ຍັງໄດ້ອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາຂອງທຸກໆປີເປັນວັນຕ້ານການສໍ້ລາດບັງຫຼວງ. ນັບແຕ່ນັ້ນມາ, ວັນທີ 9 ທັນວາໄດ້ກາຍເປັນວັນທີ່ມີຄວາມໝາຍຄວາມສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງປະຈຳປີ 2025 ນີ້ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈ ກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ ເພື່ອສ້າງຄວາມໂປ່ງໃສໃນອະນາຄົດ. ຫຼັງຈາກນັ້ນ, ທ່ານ ພູວີ ແສງເມືອງ ກຳມະການພັກເມືອງ, ຮອງປະທານກວດກາພັກລັດ ກໍໄດ້ຂຶ້ນເຜີຍແຜ່ຜົນຮ້າຍໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ພ້ອມດຽວກັນນີ້, ໃນພິທີຍັງໄດ້ມີກິດຈະກຳຖາມຕອບຄຳຖາມກ່ຽວກັບວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງອີກດ້ວຍ. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍນີ້ ຈະພາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 14 ມັງກອນ 2026. ສະພາບລວມ, ມວນອາກາດໜາວເຢັນໄດ້ອ່ອນກຳລັງລົງ, ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະໜາວເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ. ໃນໄລຍະຕອນບ່າຍ, ອາກາດຮ້ອນຂຶ້ນເລັກນ້ອຍ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບ່ອນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 14 ມັງກອນ 2026 ຫາເວລາ 7 ໂມງຂອງວັນທີ 15 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 9 ຫາ 11 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 22 ຫາ 24 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ສະຖານີແຂວງຜົ້ງສາລີ, ອຸນຫະພູມຕ່ຳສຸດຂອງມື້ນີ້ 10.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 23 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 14 ມັງກອນ 2026. ທີ່ນີ້ ສະຖານີວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.